ດີດາຍ ສະຫວັດດີ ສະຫວັດດີທຸກໆຄົນກໍແລ້ວກັນເນາະ. ພົບກັບ DTV ເນາະ. ໂອເຄເນາະ ກ່ອນອື່ນກໍຕ້ອງຂໍບອກເລີຍເນາະ ຜູ້ໃດທີ່ເຂົ້າມາເບິ່ງຄລິບຂອງ DTV ນະຕອນນີ້ເນາະ ຖືວ່າໂຊກດີທີ່ສຸດສຳລັບຄົນລາວເຮົາເນາະ ແລະກະ ກໍຄິດວ່າທຸກໆຄົນທີ່ຄລິກເຂົ້າເບິ່ງວິດີໂອນີ້ເນາະ ຄົງຈະຢາກຮູ້ກ່ຽວກັບເລື່ອງລາວຂອງ YouTube ຫຼື ຢູທູບເບີນັ້ນເອງເນາະ. ໂອເຄ ສຳລັບມື້ນີ້ DTV ຈະມາແນະນຳໄປພ້ອມໆກັນເນາະ. ໂອເຄ ຫຼັງຈາກທີ່ວ່າມື້ນີ້ຂ້ອຍກໍໄດ້ໄປຮັບເງິນຈາກ YouTube ທີ່ປະເທດໄທນັ້ນເອງເນາະ ແຕ່ວ່າຄ່ອນຂ້າງຈະວ່າມີບັນຫາຫຼາຍໆຢ່າງເນາະ ແລະຂ້ອຍກໍຄິດວ່າ ຂ້ອຍຄິດວ່າຂ້ອຍຊິບໍ່ໄດ້ເງິນກ້ອນໃຫຍ່ສຳລັບຂ້ອຍແລ້ວເນາະ ແຕ່ວ່າສຸດທ້າຍຂ້ອຍກໍໄດ້ມາແລ້ວນະຕອນນີ້ເນາະ. ໂອເຄ ກ່ອນທີ່ຈະໄປເບິ່ງວ່າຂ້ອຍຕ້ອງໄປຈັ່ງໃດເນາະ ຄືຂ້ອຍເກັບພາບຕັ້ງແຕ່ຕະຫຼາດເຊົ້າຈົນຮອດໜອງຄາຍ ແລ້ວກໍກັບມາລາວເນາະ ໂອ້ໂຫ ຄືວ່າເກັບໄປເລື້ອຍໆເນາະ ຈົນວ່າແບັດເບິດເນາະ. ໂອເຄ ເຊິ່ງວ່າຕອນນີ້ຂ້ອຍໄດ້ຫຍັງແດ່ຈາກ YouTube ແລະຂ້ອຍໄດ້ຫຍັງແດ່ຈາກການທີ່ວ່າຂ້ອຍໄປຖອນເງິນຢູ່ໄທເນາະ. ເປັນຫຍັງຂ້ອຍຈຶ່ງໄປຖອນເງິນຢູ່ປະເທດໄທເນາະ ໂດຍທີ່ຂ້ອຍຊຳລະເງິນຈາກ Western Union ຍ້ອນວ່າຂ້ອຍຕັ້ງປາຍທາງເປັນປະເທດໄທ ຫຼືເອີ້ນວ່າຂອບເຂດຫັ້ນນະ ພູມສັນຖານເປັນປະເທດໄທ. ສະນັ້ນ ເຖິງແມ່ນວ່າ Western Union ຢູ່ລາວເຮົາມັນມີ ແຕ່ບໍ່ສາມາດທີ່ຈະຮັບເງິນໄດ້ເນາະ ຕ້ອງໄດ້ໄປປະເທດໄທເນາະ. ຖ້າວ່າຢາກຮັບຢູ່ລາວເຮົາ ເວລາທີ່ເຮົາຕັ້ງ AdSense ຫັ້ນ ເຮົາຕ້ອງໃສ່ເປັນຂອບເຂດ ຫຼືເປັນປະເທດລາວເນາະ. ໂອເຄ ດຽວເອົາຖົງໃຫ້ເບິ່ງກ່ອນເນາະ ວ່າມີຫຍັງແດ່ນະ. ໂອເຄ ວ່າມີຫຍັງແດ່ ໄດ້ຫຍັງແດ່ຈາກປະເທດໄທເນາະ. ກໍຄືຈ້າງລົດເມໄປແຕ່ຕະຫຼາດເຊົ້າເນາະ ແຕ່ຕະຫຼາດເຊົ້າໄປຮອດຂົວກໍ 8,000 ກີບເນາະ. ແລະສິ່ງທີ່ໄດ້ເອກະສານຄືຢູ່ນີ້ເນາະ ກໍຄືຄລິບນີ້ຂ້ອຍຈະເຮັດເປັນຄລິບທີ່ວ່າຫຼັກຖານການຢືນຢັນວ່າຄົນລາວເຮົາກໍສາມາດທີ່ຈະເຮັດ YouTube ໄດ້ນະ. ໂອເຄ ເຊິ່ງວ່າຄລິບຕໍ່ໄປຂ້ອຍຈຶ່ງຊິເອົາຄລິບຂັ້ນຕອນໃນການໄປເນາະ ຢ້ານມັນຍາວເກີນໄປເນາະ. ໂອເຄ ເຊິ່ງວ່າຈຳນວນເງິນທີ່ໄດ້ເນາະ ກໍຄືຈະບໍ່ຢາກບອກເນາະ. ໂອເຄ ເພາະວ່າມັນກໍຈະຫຼາຍອີ່ຫຼີນະ ຖືມັນບໍ່ຫຼາຍ ແຕ່ຄືການທີ່ເຮົາໄດ້ຈາກການຝີມືເຮົາເອງ ເຮົາກໍດີໃຈ ເຫັນບໍ່? ໂອເຄ ຂ້ອຍໝັ້ນໃຈເລີຍວ່າຢູ່ປະເທດລາວເຮົານີ້ ຜູ້ໄດ້ເງິນເດືອນ ເງິນຈາກ YouTube ເດືອນລະ 500-600 ຫຼຽນ ຫຼືເປັນພັນຫຼຽນກໍມີ ແຕ່ 100% ເລີຍ ບໍ່ມີໃຜດອກທີ່ຢາກເຜີຍແຜ່ຄືຂ້ອຍ ແຕ່ຂ້ອຍເຜີຍແຜ່ໃຫ້ນ້ອງໆທີ່ມີຄວາມໃຝ່ຝັນໃນການເຮັດ YouTube. ບໍ່ແມ່ນວ່າເຮົາຕັ້ງໃຈທີ່ເຮົາຢາກຈະສ້າງລາຍໄດ້ ຫຼືເຮົາຈະໄດ້ປະໂຫຍດຈາກມັນໃນການເຮັດຄລິບ ຄືເຮົາເຮັດໄປແລ້ວເຮົາມີຄວາມສຸກໃນການທີ່ເຮັດນັ້ນໆນະ. ໂອເຄ ອັນນີ້ຄືໃບຊຳລະເງິນຈາກ YouTube ນະ. ໂອເຄ ຄືວັນທີ 21 ຂອງເດືອນກ່ອນນີ້ນະ. ໂອເຄ ນີ້ຄືໃບຈາກທະນາຄານນະ. ໂອເຄ ຈຳນວນເງິນເທົ່າໃດເນາະ? ຄືຈຳນວນເງິນທີ່ຂ້ອຍໄດ້ສຳລັບມື້ນີ້ນັ້ນກໍຄື 3 ລ້ານບາດເນາະ. ໂອ້ ເບິ່ງຊົງຜົມກໍຮູ້ເນາະວ່າໄດ້ເງິນຫຼາຍເນາະ ຈົນແບບຟູເລີຍເນາະຜົມ. ຄລິບນີ້ກໍຊິວ່າເປັນຄລິບທີ່ວ່າມາໃຫ້ກຳລັງໃຈໃຫ້ນ້ອງໆທີ່ຢາກເຮັດກ່ຽວກັບ YouTube ນັ້ນແຫຼະເນາະ ບໍ່ເຂົ້າໃຈ ແຕ່ມີຄວາມໃຝ່ຝັນຢາກເປັນຢູທູບເບີເນາະ ກໍສາມາດທີ່ຈະທັກເຂົ້າມາ ຫຼືວ່າຣີເຄວດເຂົ້າມາໄດ້ເນາະ ກັບ DTV. ໂອເຄເນາະ ຂ້ອຍຂໍບອກເລີຍວ່າບໍ່ມີຢູທູບເບີຄົນລາວຄົນໃດທີ່ຈະມາສອນ ຫຼືຈະມາຖ່າຍຄລິບການຮັບເງິນຈັ່ງຊັ້ນຈັ່ງຊີ້ໃຫ້ຄົນລາວເຮົາໄດ້ເບິ່ງເນາະ ບໍ່ມີດອກ. ເນື່ອງຈາກວ່າກໍຄືເຮົາໄດ້ຮູ້ວ່າ ຄົນລາວເຮົາບໍ່ຄ່ອຍໄດ້ ຖ້າວ່າຕົວເອງໄດ້ແລ້ວ ບໍ່ຄ່ອຍໄດ້ເປີດເຜີຍໃຫ້ຄົນອື່ນເນາະ. ຄືຂ້ອຍສະບາຍເນາະ ຄືຂ້ອຍໄດ້ສ່ຳໃດ ຂ້ອຍກໍແນະນຳໃຫ້ໝູ່ຄູ່ຕໍ່ໄປນະ. ໂອເຄ ຖ້າວ່າມີບັນຫາອັນໃດເນາະ ຫຼືຢາກສອບຖາມອັນໃດກ່ຽວກັບ YouTube ເນາະ ສາມາດທີ່ຈະທັກທາຍສະບາຍດີເຂົ້າມາໄດ້ກັບ DTV ເນາະ. ແຕ່ວ່າກ່ອນອື່ນກໍຢ່າລືມກົດໄລ ກົດ Subscribe ກັບຊ່ອງ DTV ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປກັນແລ້ວກັນເນາະ. ອາດຈະບໍ່ມີເນື້ອຫາສາລະຫຍັງສຳລັບຊ່ອງ DTV ແຕ່ວ່າໃນອະນາຄົດເຮົາອາດຈະພັດທະນາໄປເລື້ອຍໆເນາະ. ໂອເຄເນາະ ສຳລັບຄລິບນີ້ເອົາໄວ້ສ່ຳນີ້ເນາະ ແລ້ວຄລິບຕໍ່ຈາກນີ້ກໍຄືຂ້ອຍຈະມາຣີວິວໃນການທີ່ຂ້ອຍໄປເອົາເງິນມື້ນີ້ ວ່າມັນເກີດອີ່ຫຍັງຂຶ້ນໃນການເດີນທາງຕັ້ງແຕ່ລາວຈົນຮອດໄທເນາະ. ດຽວໄປເບິ່ງຄລິບທີສອງກັນເລີຍ.